ບເປິ້ນຖົງນີ້ຕັ້ງໃຈເອົາໄປກິນເທິງຍົນເນາະ ແຕ່ວ່າຕອນນີ້ນັ່ງຖ້າໄປກິນໄປຈົນຊິເບິດແລ້ວ ທັງໆທີ່ເຮົາຮູ້ຊະຕາກຳເຮົາໃນຍົນ ເຮົາຊິບໍ່ມີເຂົ້າກິນ ບວກກັບບໍ່ມີນ້ຳກິນ ສູງສຸດກໍຄືນ້ຳປະປາໃນຫ້ອງນ້ຳ ຄັນເຈົ້າກ້າກິນ. ແຕ່ຕອນນີ້ມັນຊິເບິດແລ້ວ ຢູ່ລາວບໍ່ເປັນ ບໍ່ໄດ້ຫິວເລີຍເດ້. ຫິວນ້ຳ. ເຮີ້ຍ ເປັນຫຍັງຕົວເອງຄືບໍ່ຊື້ນ້ຳຂຶ້ນຍົນມາ ຄືແບບປະໝາດ ແລ້ວແຫຼ່ງນ້ຳຂອງເຮົາ. ປາດ ໃຜຊິໄປກິນເດີ. ເພາະວ່າມົງນີ້ໜ້າຈະມີຄົນເຍອະ. ຕອນນີ້ຢາກໃຫ້ເບິ່ງວ່າຄວາມນາງປະໝາດວ່າອາກາດຄືຊິບໍ່ໜາວຂະໜາດນັ້ນດອກ ແລະເບິ່ງຊຸດທີ່ເອົາມາແຕ່ລະຊຸດ. ຂະໜາດມີເສື້ອກັນໜາວກໍຍັງໜາວນະ ເບິ່ງ ຊຸດທີ່ໃສ່ຢູ່ນີ້ແມ່ນຊຸດທີ່ອຸ່ນທີ່ສຸດແລ້ວ. ແຜນທີ່ແບບວ່າ ອໍ ມື້ນີ້ຊິໃສ່ຊຸດນັ້ນ ມື້ນັ້ນຊິໃສ່ຊຸດນີ້ ຈັ່ງຊີ້ ສະຫຼັບກັນໄປເບິດເລີຍ ດ້ວຍຄວາມທີ່ນາງປະໝາດອາກາດ. Oh my god ຢາກຈະບອກວ່າ ມື້ນີ້ເຮົາມີຂອງຝາກໃຫ້ເອື້ອຍນ້ອຍນຳ ແຕ່ບໍ່ຮູ້ວ່າເອື້ອຍລາວຊິມັກບໍ່ເວີຍ. ເອື້ອຍນ້ອຍ ຟ້າມີຂອງຝາກໃຫ້ເອື້ອຍນ້ອຍນຳ ແຕ່ຟ້າບໍ່ຮູ້ເອື້ອຍນ້ອຍມີແລ້ວອະ. ຟ້າເຫັນແບບເອື້ອຍນ້ອຍຢູ່ບ້ານ ມັກມີຄົນມາຫຼິ້ນຢູ່ບ້ານຫຼາຍ. Thank you. ເຫັນມັກມີປາຕີ້. ມັນຈະເປັນແບບນຸ້ມໆ ລະລາຍໃນປາກແດ່ ແລ້ວກະກອບທາງນອກ ຄືມີກິ່ນຊິນນາມອນໜ້ອຍໜຶ່ງ ແຕ່ວ່າບໍ່ຫຼາຍ. ແບບ ໂອ້ຍ ລົດຊາດຄ້າຍໆໂຣຕີເວີຍ ແຕ່ບໍ່ມີນົມ. ຮ້ານປາກຊັນ ເວລາຜູ້ຍິງມາຊັອບປິງເນາະ ແລ້ວບໍ່ມີແພລນວ່າຕົວເອງຊິຊື້ຫຍັງ ຄືເຮົາຈະເລາະແບບຊື້ລົວເບິດເລີຍ. ຕອນນັ້ນເຄີຍມີຜູ້ຊາຍເວົ້າໄດ້ວ່າ ເວລາເຂົາເຈົ້າໄປຊື້ເຄື່ອງນະ ເຂົາເຈົ້າຈະມັກຄິດກ່ອນວ່າເຂົາເຈົ້າຢາກຊື້ຫຍັງ ເຂົ້າໄປປຶບເອົາອັນນັ້ນແລ້ວກໍອອກມາ. ແຕ່ເວລາຜູ້ຍິງ ຍ້ອນບໍ່ມີແຜນນີ້ແຫຼະ ກໍເລີຍ ຖືກໃຈ ມາຮ້ານຖືກໃຈລະ ແອ້ວ ເງິນ ກິນເງິນເຂົ້າໄປເລີຍ. ເສື້ອນີ້ແບບ ເຫັນແລ້ວຄິດຮອດບຸນປີໃໝ່ຂະໜາດ. ເສື້ອແບບວ່າ ເຂົາເຈົ້າເອີ້ນຫຍັງເກາະ ເສື້ອພາກັນປີ້ນເປັນແກ້ງ ແລະນຸ່ງນຳກັນເປັນແກ້ງຕອນປີໃໝ່ນະ ຊຸດຄູ່ ຕ້ອງສີນີ້ only. ຕອນນີ້ໄດ້ສາມຢ່າງ. Have a nice day. You too, have a nice day. ໂອ້ ເບິ່ງໂຊນເດັກນ້ອຍ ເບິ່ງແມ່ ມີຄວາມຄິວດ ເບິ່ງນະ ເຫັນເກີບເດັກນ້ອຍແລ້ວຢາກມີລູກເລີຍ ແປວ. ຊັອບປິງໄປແລ້ວ ແລ້ວແບບລືມຄິດຢ່າງໜຶ່ງກໍຄື ກະເປົາຕົວເອງເອົາມານະນ້ອຍໆ ລືມວ່າຕົວເອງຕ້ອງມາຊັອບປິງ. ແຕ່ບໍ່ເປັນຫຍັງເນາະ ເຮົາກໍຊິຊັອບປິງໃຫ້ເຕັມທີ່ຕໍ່. ຈື່ໄວ້ເດີທຸກຄົນ ຄັນສົມມຸດຜູ້ໃດຊິມາທ່ຽວ ຢ່າລືມຄຳນຶງວ່າຕົວເອງຊິມາຊື້ເຄື່ອງຫຼາຍ ແລ້ວກໍຕ້ອງ ເຖິງວ່າຕອນມາຊິບໍ່ໄດ້ເອົາເຄື່ອງມາຫຼາຍ ແຕ່ວ່າຕອນກັບມັນຊິຫຼາຍ. ເທື່ອໜ້າຫຼາບແລ້ວ ເທື່ອໜ້າຊິເອົາກະເປົາໃຫຍ່ມາກວ່ານີ້. ແຕ່ຊັອບປິງແລ້ວກໍຄິດໜັກລະ. ວ່າຕົວເອງຊິເອົາກັບໄດ້ບໍ່. ກັດເຂົ້າໄປແລ້ວແປ້ງມັນຈະເປັນແບບກອບໆ ຟີລຄືເຮົາກຳລັງກິນຂະໜົມຢູ່ ແລ້ວແບບກັດເຂົ້າໄປທາງ ມັນຈະກອບທາງນອກ ຄືເປັນແປ້ງກອບໆ ແຕ່ວ່າຊີ້ນທາງໃນຈະແບບນຸ້ມໆ ແລ້ວກໍມີອາໂວຄາໂດແຕກທາງໃນປາກແບບ. ມື້ນີ້ເຮົາເຂົ້າມາໃນດາວທາວຊິຄາໂກເນາະ ແລ້ວກໍມາບ່ອນທີ່ທຸກຄົນຕ້ອງມາຖ່າຍຮູບ ທຸກຄົນຕ້ອງມາ. ຄັນຜູ້ໃດມາແລ້ວບໍ່ມາຖ່າຍຮູບຢູ່ນີ້ ແປວ່າພາດ ຖືວ່າມາບໍ່ຮອດ. ແລ້ວຜົນປາກົດວ່າພໍມາຮອດປຶບ ຈຶກ ຄົນຫຼາຍປານມົດ ໂອ້ມາຍກອດ. ແລ້ວມື້ນີ້ແບບວ່າມີເຂົາເຈົ້າມາໂຮມຄັມມິງອີກ ຄືແບບເຂົາເຈົ້າມາຖ່າຍຮູບ ມີທັງນັກຮຽນ ນັກທ່ອງທ່ຽວ ໂລໂກ້ ມາເບິດເລີຍ. ນີ້ແຫຼະ ຈຸດທີ່ຄົນຕ້ອງມາ ທຸກຄົນກໍມາລວມຢູ່ນີ້ເບິດເລີຍ. ແປ້ງໂຄດກອບ ຂອງມັນຈະເປັນແບບແຂງໆໜ້ອຍໜຶ່ງ ແຕ່ວ່າຄັນຜູ້ໃດມັກຄຣັນຈີນະ ຕ້ອງໂຕນີ້ ຕ້ອງແປ້ງບາງ ຄືກັດເຂົ້າໄປແລ້ວເຂົາເຈົ້າໃຫ້ຊອສແບບໂຄດບໍ່ມີທີ່ເລີຍ. ແຕ່ຮູ້ຕົວວ່າຄັນໃຜບໍ່ມັກໝາກເລັ່ນນະ ຈະບໍ່ຄ່ອຍມັກປານໃດ ແຕ່ວ່າແຊບ. ໝາກເລັ່ນຢູ່ນີ້ຄືຊອສເຂົາເຈົ້າຄືໝາກເລັ່ນແບບເນັ້ນໆເລີຍ ແລ້ວກໍແປ້ງນີ້ນະ ຄັນໃຜມັກແປ້ງກອບ. ກັດເຂົ້າໄປແລ້ວມີແຕ່ຊີສລ້ວນໆ ໃນປາກເຮົາທັງເບິດທຸກມຸມ ທັງເທິງເຫງືອກ ທຸກຢ່າງເຂົ້າຊອກຊີສເຂົ້າໄປເບິດເລີຍ ແບບ ຄືບໍ່ແມ່ນກິນພິຊຊານະ ຄືວ່າເຂົ້າມາກິນຊີສຫຼາຍກວ່າ ປານກິນຊີສເປັນກ້ອນເລີຍ. ຄືເຈົ້າຂອງຮ້ານບໍ່ມີຄວາມຄິດທີ່ຊີສເລີຍ ຊີສກໍຊີສລ້ວນໆ ເບິ່ງ. Pizza has like cheese everywhere. Yeah. My dad, he can eat a lot. Do you like the stuffed crust? That's what I like. Yeah, yeah. ໂອ້ ແຊບ ນ້ຳຕາຊິໄຫຼອະ. ຄືເນື້ອນະ ມັນຈະແບບວ່າ ເນື້ອຊີ້ນມັນຈະນຸ້ມໆ ແລະຍັງຫອມຄວາມຊີ້ນ ຫອມສົດຢູ່ ແລ້ວກະແປ້ງເບີເກີຈະເປັນແບບນຸ້ມໆ ມີຊີສ ໂອ້ມາຍກອດ ຄືແບບຊີ້ນເຂົາເຈົ້າໃຫ້ແບບບໍ່ມີທີ່ເລີຍ. ກິນຄຳນີ້ເລີຍຊິບໍ່ຖູແຂ້ວ ເກັບໄວ້ສາມມື້ກ່ອນຈຶ່ງຖູ. ລູກ ຕອນນີ້ເຮົາກຳລັງຊິຂຶ້ນໄປອັນນີ້ ແລ້ວກໍທຸກຄົນກໍຕ້ອງໄດ້ມາໃສ່ຊຸດນີ້. ອົາລົງເດັດຂາດ ຖ້າເອົາອອກບໍ່ເປັນ.